ເມືອງສຸຂຸມາກໍໄດ້ເປີດຂະບວນການສັກວັກຊີນກັນພະຍາດເປ້ຍລ່ອຍໃຫ້ເດັກອາຍຸຕ່ຳກວ່າ 5 ປີ ໃຫ້ໄດ້ 95% ຂຶ້ນໄປໃນປີ 2026 ນີ້. ຕອນເຊົ້າຂອງວັນທີ 2 ມີນານີ້ ຢູ່ທີ່ໂຮງຮຽນອະນຸບານສຸຂຸມາ ໄດ້ເປີດຂະບວນການສັກຢາກັນພະຍາດແຫ່ງຊາດ ຢອດວັກຊີນໂປລິໂອໃຫ້ແກ່ເດັກອາຍຸ 5 ປີ ໃຫ້ບັນລຸ 95% ໂດຍການເປັນປະທານຂອງທ່ານ ພອນພິລຸນ ນໍລະສິນ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ມີທ່ານ ມະນີສິນ ແສງມະນີວົງ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງ, ທ່ານ ດຣ ສີສຸກ ແກ້ວມະນີວົງ ກຳມະການພັກເມືອງ, ຫົວໜ້າຫ້ອງການສາທາລະນະສຸກເມືອງ, ທ່ານນາງ ຈຸມມະລີ ອ່ອນໄຊວຽງ ກຳມະການພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ມີຂະແໜງການທີ່ກ່ຽວຂ້ອງຂອງເມືອງ ພ້ອມດ້ວຍພະນັກງານ, ຄູ, ອາຈານເຂົ້າຮ່ວມ. ໃນໂອກາດນີ້ ທ່ານ ດຣ ສີສຸກ ແກ້ວມະນີວົງ ກຳມະການພັກເມືອງ, ຫົວໜ້າຫ້ອງການສາທາລະນະສຸກເມືອງ ກໍໄດ້ລາຍງານກ່ຽວກັບການຈັດຕັ້ງປະຕິບັດຂະບວນການຢອດວັກຊີນໂປລິໂອເປົ້າໝາຍເດັກລຸ່ມ 5 ປີໃນທົ່ວເມືອງ ມີ 6,076 ຄົນ ແລະ ສະພາບການລະບາດຂອງພະຍາດໂປລິໂອໃນພາກພື້ນ ແລະ ໃນລາວໃນໄລຍະທີ່ຜ່ານມາ, ເຊິ່ງເຫັນວ່າບັນລຸໄດ້ຕາມຄາດໝາຍ, ສາມາດປະຕິບັດໄດ້ 11 ຕົວຊີ້ບອກ. ສະພາບການຂອງພະຍາດໂປລິໂອທີ່ຍັງມີຄວາມສ່ຽງໃນການລະບາດໃນບາງພື້ນທີ່, ໂດຍສາເຫດສຳຄັນແມ່ນອັດຕາການປົກຄຸມວັກຊີນຍັງບໍ່ທົ່ວເຖິງ, ໂດຍສະເພາະຢູ່ໃນເຂດຫ່າງໄກສອກຫຼີກ ແລະ ເຂດທີ່ມີການເຄື່ອນຍ້າຍປະຊາກອນ. ດັ່ງນັ້ນ, ການດຳເນີນການຢອດວັກຊີນໃນຄັ້ງນີ້ ຈຶ່ງເປັນມາດຕະການສຳຄັນເພື່ອປ້ອງກັນ ແລະ ສະກັດກັ້ນການລະບາດຂອງພະຍາດໂປລິໂອ. ສຳລັບແຜນການຢອດວັກຊີນຈະດຳເນີນການສອງຮອບກໍຄື ຮອບທີ 1 ແຕ່ວັນທີ 2 ມີນາ ຫາວັນທີ 11 ມີນາ ແລະ ຮອບທີ 2 ແຕ່ວັນທີ 23 ມີນາ ຈົນເຖິງວັນທີ 2 ເມສາ. ສຳລັບເປົ້າໝາຍແມ່ນໃຫ້ເດັກອາຍຸ 0 ຫາ 5 ປີໃນທົ່ວເມືອງ ໄດ້ຮັບການຢອດວັກຊີນໃຫ້ຫຼາຍກວ່າ 95% ຂຶ້ນໄປ. ພ້ອມນັ້ນ, ຫ້ອງການສາທາລະນະສຸກເມືອງຈະໄດ້ເນັ້ນໜັກໃຫ້ການລົງຢອດວັກຊີນເຂົ້າເຖິງທຸກບ້ານ, ທຸກເຂດ ເພື່ອບໍ່ໃຫ້ມີເດັກຄົນໃດຕົກຫຼົ່ນ, ພ້ອມທັງໄດ້ປະສານງານກັບຂະແໜງການສຶກສາ, ສື່ມວນຊົນ ແລະ ອົງການປົກຄອງບ້ານ ເພື່ອຊ່ວຍເຜີຍແຜ່ ແລະ ປຸກລະດົມໃຫ້ຜູ້ປົກຄອງນຳພາເດັກນ້ອຍໄປຮັບວັກຊີນຕາມຈຸດບໍລິການທີ່ກຳນົດ ໃຫ້ທັນຕາມແຜນການທີ່ກຳນົດໄວ້.